ການພັດທະນາທຸລະກິດຂອງບໍລິສັດວົງສອນສະໝຸດ ຈຳກັດຜູ້ດຽວ ພວມກ້າວໄປສູ່ຈຸດໝາຍຢ່າງບໍ່ຢຸດຢັ້ງ. ບໍລິສັດວົງສອນສະໝຸດ ຈຳກັດຜູ້ດຽວ ໄດ້ພັດທະນາບັນດາທຸລະກິດຕ່າງໆຂອງຕົນ ດ້ວຍບາດກ້າວທີ່ກຳລັງເຕີບໃຫຍ່ຂະຫຍາຍຕົວ, ໂດຍສະເພາະແມ່ນທຸລະກິດຮ້ານອາຫານ, ເຮືອນພັກ, ໂຮງງານນ້ຳດື່ມ, ຮ້ານກາເຟ, ຮ້ານຊີ້ນດາດ, ຊີ້ນຈຸ່ມ, ຮ້ານວັດສະດຸກໍ່ສ້າງ ແລະ ຮ້ານມິນິມາດ. ພ້ອມນັ້ນທາງບໍລິສັດຍັງໄດ້ປະສານງານສິນຄ້ານຳເຂົ້າສົ່ງອອກ ທັງພາຍໃນ ແລະ ຕ່າງປະເທດ. ລາຍລະອຽດ, ທ່ານ ພູໄຂ ວົງສອນສະໝຸດ ປະທານບໍລິສັດວົງສອນສະໝຸດ ຈຳກັດຜູ້ດຽວ ຍັງໃຫ້ສຳພາດຕໍ່ສື່ມວນຊົນຕື່ມອີກວ່າ: ຂ້າພະເຈົ້າ ພູໄຂ ວົງສອນສະໝຸດ ຜູ້ອຳນວຍການຂອງບໍລິສັດວົງສອນສະໝຸດ ຈຳກັດຜູ້ດຽວນີ້ແຫຼະ. ເລີ່ມຕົ້ນທຳອິດໃນປີ 2014 ແລ້ວ ຂ້າພະເຈົ້າກະໄດ້ສ້າງຕັ້ງບໍລິສັດວົງສອນສະໝຸດ ຈຳກັດຂຶ້ນມາ. ມັນເປັນໜຶ່ງໃນກະ ມັນມີເປັນທ່າແຮງໃນການຮັບໃຊ້ວຽກງານທີ່ທາງລູກຄ້າເຂົາເຈົ້າໄດ້ມານຳໃຊ້ເຮົາເນາະ. ແລ້ວກະຈາກນັ້ນຕໍ່ມາ ແລ້ວກະມີແນວຄິດທີ່ວ່າຢາກເຮັດອັນຮ້ານອາຫານຢູ່ໃກ້ໆກັນຫ້ອງການເຮົານີ້ແຫຼະ, ຮ້ານອາຫານ ແລະ ຄາຣາໂອເກະຂຶ້ນ ເພື່ອກະຮັບໃຊ້ມວນຊົນ ຫຼືວ່າແຂກໄປທີ່ມາ ທີ່ມາໃຊ້ບໍລິການ ຜ່ານໄປຜ່ານມາ ອອກໄປທາງຫວຽດນາມບໍ ຫຍັງຫັ້ນນະ ໄດ້ມາເວັ້ນມາແວ່. ຕໍ່ຈາກນັ້ນແລ້ວກະມັນໄດ້ມີແນວຄິດຢາກສ້າງໂຮງງານນ້ຳດື່ມ, ຍ້ອນຄິດວ່າຢູ່ນີ້ຜ່ານມາແລ້ວມັນບໍ່ມີໂຮງງານນ້ຳດື່ມ. ອີກບັນຫາໜຶ່ງ ມັນກະຢາກໃຫ້ມີການຊົມໃຊ້ໃຫ້ໄດ້ທົ່ວເຖິງໃນເຂດພື້ນຖານເຮົາໃນຫຼັງຄາງນີ້, ເຂດໃກ້ຄຽງ, ບ້ານໃກ້ຄຽງ, ຈຳໜ່າຍຢູ່ພາຍໃນແຂວງເຮົານີ້ແຫຼະ, ຄຳມ່ວນ ເປັນຕົ້ນແມ່ນເມືອງນາກາຍ, ເມືອງຍົມມະລາດ, ເມືອງບົວລະພາ ແລະ ໃນເຂດຫຼັງຄາງ ແລະ ກະຢູ່ສະຫວັນນະເຂດນຳ ແລະ ເມືອງທ່າແຂກກະສ່ວນໜຶ່ງ ແລະ ທຸລະກິດອີກໜຶ່ງກະເຮືອນພັກ, ແຕ່ກະເປັນຊື່ VM ຂອງເຮົາແຫຼະ, ຫຍໍ້ມາຈາກວົງສອນສະໝຸດຫັ້ນແຫຼະ. ລວມທັງໝົດກະ 20 ຫ້ອງ ແລະ ສ່ວນໜຶ່ງກະຍັງກຳລັງກໍ່ສ້າງຢູ່ ແລະ ມີຮ້ານຊີ້ນດາດ, ຊີ້ນດາດ ແຕ່ອັນນີ້ກະເຮັດໄດ້ມາຫຼາຍປີແລ້ວ, ກະຢູ່ໃນທາງໜ້າເຮືອນພັກເຮົາແຫຼະ, ຮ້ານຊີ້ນດາດ ແລະ ຮ້ານກາເຟ ເຮົາກະໄດ້ເລີ່ມເຮັດມາ ວ່າກະໄດ້ 3 ປີແລ້ວ, ປະມານ 3 ປີລະ, 3 ປີລະ. ກະອີກໜຶ່ງແຮງບັນດານໃຈກະຍ້ອນວ່າຢູ່ໃນຫຼັງຄາງເຮົານີ້ ເຂດນີ້ແທກໄປແທກມາ ມັນບໍ່ມີຮ້ານກາເຟ, ແຕ່ໃນສ່ວນຕົວກະມັກກິນກາເຟແດ່ຫັ້ນນະ, ກະເລີຍໄດ້ມີໄອເດຍອອກເຮັດຂຶ້ນມາ. ແລ້ວກະມີມິນິມາດຮຽງຂ້າງກັນຫັ້ນ, ມິນິມາດ ແລ້ວກະຮ້ານຂາຍເຄື່ອງກໍ່ສ້າງ. ຄືຮ້ານຂາຍເຄື່ອງກໍ່ສ້າງຄືກັນ, ບາງຢ່າງເຮົາກະແຮງບັນດານໃຈຍ້ອນມາວ່າ ຂາດສິ່ງອັນນີ້, ບາງເທື່ອຂອງເລັກໆນ້ອຍໆ ມັນບໍ່ມີຂາຍ, ຕ້ອງໄດ້ໄປເອົາໃນເມືອງ ຫຼືວ່າຫັ້ນນະ, ກະເລີຍແຮງບັນດານໃຈໄດ້ມາເຮັດອັນນີ້ຂຶ້ນມາຫັ້ນນະ. ແລ້ວກະຢາກມາເວົ້າເລື່ອງບັນຫາໜຶ່ງ, ກະທຸກມື້ນີ້ມັນເວົ້າເລື່ອງຂໍ້ສະດວກກະມີຫຼາຍຢູ່, ພື້ນຖານເພິ່ນກະໃຫ້ຄວາມສະດວກຫຼາຍ, ທາງຂັ້ນເມືອງເພິ່ນ ທາງເພິ່ນກະຊຸກຍູ້ເລື່ອງການຜະລິດນີ້ແຫຼະ, ເລື່ອງການຊົມໃຊ້ໃຫ້ຜະລິດຕະພັນພາຍໃນນີ້ແຫຼະ, ເພາະວ່າທາງເມືອງເພິ່ນກະລະດົມວ່າໃຫ້ ຍົກຕົວຢ່າງນ້ຳດື່ມນີ້ ເພິ່ນລະດົມຢາກໃຫ້ໃຊ້ຜະລິດຕະພັນຂອງເຮົາເດ້, ເພາະວ່າເພິ່ນໄດ້ຊຸກຍູ້ເຮົາເດ້, ເຮົາຕ້ອງນຳໃຊ້ເຮົາວ່າ ບົນພື້ນຖານເຮົາກະເຮັດໃຫ້ມີຄຸນນະພາບແຫຼະ, ເພາະອັນໜຶ່ງເຮົາກະກິນເອງເດ້ເນາະ, ແບບນັ້ນຫັ້ນນະ. ກະມັນຂໍ້ຫຍຸ້ງຍາກໃນດ້ານການເຮັດທຸລະກິດຢູ່ໃນເຂດເນາະ, ຢູ່ຊຸມຫຼັງຄາງນີ້ແຫຼະ, ເລື່ອງໄຟຟ້າ ມັນບໍ່ຢາກສະດວກປານໃດ, ເຮັດໃຫ້ການເຄື່ອງໃຊ້ໄຟຟ້າເຮົາກະມັນບໍ່ສະດວກ, ບາງເທື່ອກະເພເສຍຫາຍ ແລະ ອັດຕາເງິນ ຄືເວົ້າຊີ້ນະ, ວັດຖຸດິບເນາະ, ວັດຖຸ ຫຼືວ່າທີ່ເຮົາຊິເອົາມາຜະລິດ, ຍົກຕົວຢ່າງກະຕຸກນ້ຳນີ້ ເຮົາກະໄດ້ຕ້ອງໄດ້ສັ່ງຊື້, ເພິ່ນພັດຄິດໄລ່ເປັນເງິນຕາຕ່າງປະເທດຫັ້ນນະ. ບັດນີ້ອັດຕາມັນກະຄືຮູ້ແຫຼະ, ທຸກມື້ມັນເປັນແບບນີ້ນະ. ບັດເວລາເຮົາຂາຍເນາະ, ສົ່ງໃຫ້ລູກຄ້າ, ບາງເທື່ອລູກຄ້າບໍ່ເຂົ້າໃຈດອກ, ມີແຕ່ວ່າລາຄາສູງເກີນໄປ ຈັ່ງຊັ້ນຊີ້ນະ. ພ້ອມນັ້ນ, ທ່ານຍັງໄດ້ສະແດງຄວາມຂອບໃຈມາຍັງການນຳທີ່ໄດ້ອຳນວຍຄວາມສະດວກ ແລະ ຜູ້ມາຮັບບໍລິການຕື່ມອີກ. ນີ້ກະຂອບໃຈມານຳການນຳພື້ນຖານເນາະ ແລະ ກະນັບທັງການນຳທາງຂັ້ນແຂວງເຮົາແຫຼະ, ເພິ່ນກະເປັນກະຕຸກຊຸກຍູ້ໃຫ້ພວກເຮົາໄດ້ດຳເນີນການເຮັດທຸລະກິດໃຫ້ມັນສະດວກນະ, ແລ້ວກະພ້ອມດ້ວຍກັບຜູ້ທີ່ໃຫ້ການສະໜັບສະໜູນການເລື່ອງຊົມໃຊ້ຜະລິດຕະພັນ ຫຼືວ່າການບໍລິການໃນຮ້ານອາຫານບໍ ຮ້ານກາເຟ ທຸກຢ່າງ ເຮືອນພັກຫັ້ນນະ, ກະຂອບໃຈມາໃນຈຸດນີ້ເນາະ. ແລ້ວກະເຊີນຊວນເນາະ, ກະທາງຫຼັງຄາງເຮົານີ້ກະ ທີ່ຈິງກະທາງຫຼັງຄາງນາເພົານີ້ກະ ທຳມະຊາດກະງາມໃດ໋, ງາມຫຼາຍ ທຳມະຊາດ ອາກາດດີ, ກະເຊີນຊວນຜູ້ໃດແຂກໃດໃຜມາກະມາແວ່ ແວ່ໄດ້ດື່ມກາເຟບໍ່ ຈັ່ງອອກເດີນທາງ ຫຼືວ່າຖ້າໄດ້ມາພັກແຮມຢູ່ນີ້ ກະເຊີນຊວນ ເຮືອນພັກເຮົາກະມີບໍລິການໃຫ້ເນາະ. ຮ້ານອາຫານເຮົາກະມີ ຄືໃນຮ້ານກາເຟມັນກະມີອາຫານຕາມສັ່ງພ້ອມ. ຖ້າຢາກມ່ວນຢາກຊື່ນກະ ຍາມມື້ແລງມາກະ ເຮົາກະມີຮ້ານຄາຣາໂອເກະ ກະເຊີນຊວນ.